ລໍຮັບຊົມເດີບັດນີ້ເດີ. ໂທລະສັບບ່າວວີກໍປົກກະຕິໄດ້ບັດນີ້ໄດ໋. ເນາະ ວ່ານີ້ເຈັບຫົວແດ່ນະ. ໂອ້ ເອົາມາໃສນີ້ຮະ? ເອົາ ຍັງບໍ່ທັນໄດ້ຂຸດໄດ໋. ເອົາມາໃສແຫຼະ? ໂອ້ຍ ນີ້ແມ່ນບໍ່ເລກແລ້ວບໍ່ນີ້? ເອົາ ສະບາຍດີພໍ່ແມ່ພີ່ນ້ອງ ສະຫວັດດີ FC ເບິດທຸກຄົນເດີພີ່ນ້ອງເດີ. ກໍຄືມາບ້ານນ້ອງບຸນທະວີ ນ້ອງສາຍຟ້າເດີ ມື້ນີ້ກໍໄດ້ເນາະ ກໍເປັນກຳລັງໃຈໃຫ້ບ່າວບ່າງແດ່ເດີພີ່ນ້ອງ. ເຮົາມາມື້ນີ້ກໍມາຕອນແດດໆເນາະ ຫາກມາຮອດກີ້ໜຶ່ງນີ້ ກໍເລີຍວ່າຊິເຮົາມາຢ້ຽມຢາມຖາມຂ່າວນ້ອງເນາະ. ກໍຄືໄດ້ຖ່າຍໄປແລ້ວກີ້ໜຶ່ງນີ້ຫັ້ນ ມັນຕັດເນາະ ມັນຕັດອອກໄປເລີຍທຸກຄົນ ຕອນທີ່ນ້ອງບຸນທະວີ ນ້ອງສາຍຟ້າເພິ່ນສະບາຍດີ FC ຫັ້ນນະເນາະ. ພໍດີມັນຕັດໄປເລີຍ ພໍ່ແມ່ພີ່ນ້ອງເອີຍ ຂໍໂທດຂໍອະໄພພີ່ນ້ອງຫຼາຍໆເດີ. ດຽວຮັບຊົມເບິ່ງວິດີໂອເລີຍພີ່ນ້ອງເອີຍ. ພີ່ນ້ອງເອີຍ ລໍຮັບຊົມເດີບັດນີ້ເດີ. ໂທລະສັບບ່າວວີກໍປົກກະຕິໄດ້ບັດນີ້ໄດ໋. ເນາະ ວ່ານີ້ເຈັບຫົວແດ່ນະ. ໂອ້ ເປັນໄຂ້ ກໍເລີຍເມືອໄວ. ເອົ້າ ມື້ນີ້ພໍ້ກັນຄືເກົ່າ ພໍ່ແມ່ພີ່ນ້ອງເອີຍ. ພາກັນກໍ່ແລ້ວມື້ນີ້ ມື້ນີ້ກໍຊິພາກັນກໍ່ ແລ້ວກໍຂົນດິນບລັອກນີ້ແຫຼະໄປເນາະ. ເຈົ້າຊິມາຢູ່ບໍ່ມື້ນີ້? ມາແຕ່ວ່າບ່າວແກ້ວກໍໄດ້. ມີເມນູບໍ່ຕອນແລງ? ເພິ່ນຊິມີເຊີໄພເດ້ສາຍຟ້າ. ຮະ? ລົງງົມປາ. ເອົາໄປຫາປາໄປແລ້ວ. ລົງກໍລົງ ໄອ້ບີລົງໄດ້. ໄອ້ບີກໍໃຫ້ລົງນຳກັນເນາະ. ໂດຍ. ແລ້ວບໍ່ມີເສື້ອຄືເຈົ້າ. ນີ້ ສາຍຟ້າລົງຜູ້ດຽວກໍໄດ້ຕິ. ບ່າວວີບໍ່ໄດ້ຖືເຄື່ອງມາຊ້ຳ. ໄອ້ບີກໍບໍ່ຖື. ໂດຍ ເບິ່ງ ໄດ້ມາຖາມບຸນທະວີກ່ອນພີ່ນ້ອງ. ໂທ້ ໂອ້ ບຸນທະວີ ມື້ວານນີ້ໄດ້ປາຫຼາຍເຕີບ. ໂດຍ ພໍໄດ້ປີ້ງຢູ່ເນາະ. ໂດຍ ໂອ້ ມັນກໍຄັກແລ້ວນະ. ປາບໍ່ໃຫຍ່ປານໃດ. ສ່ຳບໍ່ 2 ນິ້ວ. ໂດຍ ໂອ້ ພໍດີປີ້ງເນາະ ພໍດີປີ້ງ ພໍ່ແມ່ພີ່ນ້ອງເອີຍເນາະ. ກະບ່າວອັນນັ້ນບໍ່ກິນນຳ? ໃຊ່ບໍ່? ໂອ້ ບ່າວພັດໄຊ ເພິ່ນມີກິນບໍ່? ໂອ້ ເພິ່ນກັບກ່ອນເນາະ. ຕຽງກໍມາກ່ອນ. ໂອ້ ເພິ່ນມາຄາວດຽວແລ້ວເພິ່ນກັບບໍ່? ຕຽງລາວມາແວ່. ໂອ້ ເພິ່ນມາແວ່ຊື່ໆ ເຫັນເບິ່ງແຕ່ຢູ່ໃນຄລິບຫັ້ນແຫຼະ ແຕ່ໃດກໍໄດ້. ເຮົາຍັງບໍ່ບາງຂຸດ ເຮົາຍັງບໍ່ໄດ້ຂຸດກະປູ ເຮົາໄດ້ກະປູ. ໃສ ມາເບິ່ງດູ. ນີ້ນະ. ໂອ້ ໄປເອົາມາໃສນີ້ຮະ? ເອົາ ຍັງບໍ່ທັນໄດ້ຂຸດໄດ໋. ເອົາມາໃສແຫຼະ? ໂອ້ຍ ນີ້ແມ່ນບໍ່ເລກແລ້ວບໍ່ນີ້? ແນວຊິໄດ້ເງິນເດ້ມື້ແລງນີ້. ຈັດເລີຍ. 3979 ເດ້ພີ່ນ້ອງ. ຄັນມັນກັດນີ້ແຫຼະແມ່ນເຈັບອີ່ຫຼີເດ້ນີ້ເນາະ ສາຍຟ້າ. ບໍ່ແມ່ນໄປຂຸດມາແລ້ວບໍ່ຈັກອັນນີ້. ບໍ່ໄດ້. ດຽວເຫັນ ມັນໄຕ່ນະ ຈານແມວນະ ມັນໄຕ່ກະດ້ອມກະດ້ອມເລີຍເນາະ. ມັນກັດຫາໝໍໄຟຟ້າເລີຍ. ລອງໄໝຟະ? ໂອ້ຍ ພໍດີເລີຍແຫຼະ ກິນບໍ່ໄດ້ ນອນບໍ່ແຊບເລີຍແຫຼະ. ກິນເຂົ້າ ຢາກກິນເຂົ້າ ຢາກກິນເຂົ້າກໍກິນບໍ່ໄດ້ ກິນເຂົ້າບໍ່ແຊບ. ຮະ? ຢາກເຂົ້າ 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 ຢາກເຂົ້າບໍ່? ມີຢູ່ເຂົ້າ ຖືມາຢູ່ເຂົ້າ ແຕ່ບໍ່ມີຂອງກິນນີ້ແຫຼະ. ປ້າໄປຊື້. ຮະ? ໄປຊື້ບໍ່? ມີເງິນບໍ່? ເອົາເງິນ ແສນໜຶ່ງ. ນີ້ ເພິ່ນຊິຄວັດອອກມາໃຫ້ໝົດເລີຍເນາະ. ໃຈເຢັນ ໃຈເຢັນ. ຮະ? ບໍ່ໄດ້ຄວັດ. ແກ້ວເດ້. ມີແລ້ວ. ທຸບເອົາເລີຍ ບໍ່ໄດ້ຄວັດແຕ່ແກ້ວເອົາ. ມີວ່າທຸບເລີຍນະ. ມາ ຢ່າພາໄປທຸບ ຢ່າພາໄປທຸບໄດ້ ເກັບໄວ້ແນວໃດ. ມາໄປເອົາ. ຮະ? ເອົາ ໂອ້ຍ ໃຈຮ້ອນແທ້ ໃຈເຢັນແດ່ຕິ. ໄປ ຖ້າໄປ ເຮົາຊິໄປນຳ. ເອີຍເນາະ ຄືວ່າໃຈຮ້ອນແທ້ສອງອ້າຍນ້ອງນີ້ເຮີ. ເບິ່ງ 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 ພີ່ນ້ອງເອີຍ. ເປັນຕາອຸກໃຈແທ້ເນາະ. ມາ ຊິໄປ ມາ ຊິໄປນຳ. ປ້າວ ຄັນໜຶ່ງ ອັນນີ້ໃຊ້ໄດ້ປົກກະຕິແຫຼະຕິ. ສາກກໍໄດ້ເນາະ. ໂອ້ ຈັ່ງໃດຈັ່ງຊິເອົາອັນນັ້ນເຮົາມາສາກໄວ້ກ່ອນຊະ ໂທລະສັບແບັດຊິໝົດແລ້ວ. ແມ່ນ ເຮົາຍັງເຫຼືອ 20 ເປີເຊັນ ຍັງເຫຼືອ 28 ເຫຼືອ 28 ບໍ່? ເອົາມືໃຫຍ່ເຂົ້າ ດຸດ ດຸດເດີ ດຸດ ພໍດີໝົດເລີຍ. ພາໄປຊື້ຢາເຂົ້າ ອີ່ຫຼີ. ຈັ່ງນັ້ນກ່ອນຕິ. ສາກໄວ້ເດີ. ຝົນບໍ່ໄດ້ຕົກເນາະມື້ຄືນນີ້ນະ. ປ້າ ເພິ່ນຍັງໄມ່ກິນເຂົ້າເຊົ້າອັນນີ້. ເອົາຫຍັງ? ໜຶ້ງແລ້ວເຂົ້າຫາ. ໜຶ້ງແລ້ວ. ໂອ້ຍ ເນາະ. ພາໄປຊື້ແດ່ເຈົ້າກໍ. ພາໄປຢູ່ ໃຈເຢັນໆນີ້. ອັນນີ້ເດ້ ຕັ້ງແຕ່ມື້ເຫິງພຸ້ນນີ້ຫາ. ໂອ້ ອັນນີ້ບໍ່ປາຫາ. ເດ້ ມີມະໂມນຳນີ້ຫາ. ໝາກໂມກໍມີເນາະ. ຄືວ່າແນວນັ້ນເນາະ ສາຍຟ້າ ຄືມີພາກັນກິນເຂົ້າກິນນ້ຳ ແລ້ວລວກໝໍ້ລວກໝີ່ເດ້ກິນນີ້. ນີ້ ບໍ່ມັກກິນເສັ້ນນີ້ແມ່ນບໍ່? ນີ້ເດ້ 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 ແມ່ນຫຍັງອັນນັ້ນຫະ? ເອີຍ ຂີ້ໂຕ້ອີກເດ້ເພິ່ນວ່າ ຊິກິນຈົນໃສ່ຊິຂາດ ແມ່ນບໍ່? ເອີຍ ຊື້ຂອງກິນນະ. ໄປກໍໄປ. ບໍ່ແມ່ນຢາກໃຫ້ພາໄປຊື້ແນວອື່ນພຸ້ນຈັກ. ເອົ້າ ໃຊ່ວ່າຈະກິນແບບຊີ້ມື້ວານ ນີ້ ໃຈເຢັນ ບ່າວແກ້ວເພິ່ນຊິເອົາມາໃຫ້ກິນຢູ່ມື້ແລງ. ລະວັງມັນແທງອັນນັ້ນແດ່ ໄມ້ແຫຼມ. ເອົ້າ ເຈົ້າຢາກ ບໍ່ ຈະຄືແບບເທິງໄຂ່ນີ້ແຫຼະ ມັນຮ້ອນໆໜາວໆຢູ່ ຢູ່ໃນກະໂຕະນີ້. ໄປຊື້ນ້ຳກ້ອນກີ້ໜຶ່ງນີ້ ພັດຮ້ານເຂົາປິດ. ມາໄປຊື້ ສາກໄວ້ແລ້ວນີ້ ໄປສາຍ ມື້ແລງໄປກ້ານໄດ້ບາງທີ. ຄັນບໍ່ພາກັນເມື່ອຍ ຊິພາກັນໄປກ້ານເດ້. ໄປກ້ານ ໄປກ້ານ ເນາະ ກ້ານຂຽດເນາະ ກ້ານຂຽດມາປີ້ງແມ່ນບໍ່? ປາໂທ້ ໃຜຊື້ມາໃຫ້ນີ້? ອ້າຍບີ. ອ້າຍບີມາແຕ່ເຊົ້ານີ້ພຸ້ນ. ລະວັງລົ້ມໃສ່ເດ້ນີ້ ອັນຕະລາຍເດ້ ນີ້ເດ້ນີ້. ກິນແລ້ວແມ່ເຈົ້າ ກິນແລ້ວ. ບໍ່ ອ້າຍກິນມາແລ້ວເດ້ ອ້າຍກິນເຂົ້າແລ້ວກໍມາອາເລີຍ ກິນເຂົ້າແລ້ວກໍພາກັນມາເດ້ ສາຍຟ້າເອີຍ. ອ້າວ ເຮັດຫຍັງຢູ່ແຕ່ເຊົ້າ? ອ້າວ ແຕ່ເຊົ້າເຮັດຫຍັງຢູ່? ແຕ່ເຊົ້າກໍເຮັດວຽກຢູ່ເຮືອນ ເຮັດນັ້ນເຮັດນີ້ຫັ້ນແຫຼະ ເພື່ອຊິແລ້ວເນາະ. ຄືບໍ່ມາເລີຍ? ກໍຢາກມາຫັ້ນແຫຼະ ຢາກມາແຕ່ເດິກ ຢາກເຮັດວຽກຫາກໍແລ້ວເນາະ ເຮັດວຽກຫາກໍແລ້ວ ແລ້ວກໍມາ. ເຫັນບໍ່ຕອນອ້າຍແຊນຫານະ ຕອນສວາຍເດີຊິມາວ່າຊັ້ນ. ເອົາ ເອົາ ເອົາ. ຮະ? ມັນ ຄັນຊັ້ນກໍ ຄັນວ່ານັ້ນກໍຊິມີໄດ້ມາແລ້ວ ຄັນມີແລ້ວ ໄປໂຄມເດ້. ໄປໂຄມ ໄປໂຄມຈ້ະ. ຄືອ້າຍບໍ່ໄດ້ຖື ອ້າຍ ຈັກແລ້ວບ່າວນົງ ບ່າວນົງບາງທີລາວຖືມາເນາະ. ນົງເວົ້າເດ້. ລືມນະວ່າຊິຊື້ອັນແນວທາຍຸງ ກໍລືມ. ມີບໍ່ແຖວບ້ານນີ້? ເຮົາກໍຍັງບໍ່ຮູ້ເລີຍ. ວ່າຢາກຊື້ແບບວ່າເຮົານອນຍາມແລງແລ້ວ ບໍ່ໃຫ້ມັນມາກັດເຮົານະ. ໃຫ້ຮ້ານໃຫຍ່ຂຶ້ນເດ້. ຮະ? ຮ້ານໂຕຂາວ ໂຕມີຂະໜົມຫຼາຍໆ. ຮ້ານໂຕໃດ? ຄືເຮົາຮ້ານ ຕາມຮ້ານໜຶ່ງ ຮ້ານໃຫຍ່ກວ່າໝູ່ເດ້. ມີແມ່ນບໍ່ ຮ້ານໂຕເຮົາໄປຊື້ຂອງກິນນະ? ຮ້ານໂຕໃດຊະ? ຮ້ານໂຕອັນຕັດຜົມອະ? ວ່າຮ້ານລົມໄມ້ເດ້ ໂຕມີລົດ ອໍ ໂຕມີລົດຈອດໄວ້ຫະ? ໂຕມີລົດຂໍຈອດໄວ້. ອໍ ເພາະວ່າອັນຢາກຊື້ມາໄວ້ຖ້າຍາມກາງຄືນນະນະ ຫຼືວ່າຈະມີມຸ້ງໃຫ້ກາງບໍ່ມື້ແລງ? ຄັນມີມຸ້ງໃຫ້ກາງກໍດີນະ ກາງມຸ້ງ ຍຸງຈະບໍ່ກັດເນາະ ມຸ້ງກໍເລັກໆນ້ອຍໆໜຶ່ງເນາະ ຢ້ານມັນບໍ່ພໍກັນນີ້ແຫຼະ. ກິນກັບຫຍັງອັນນີ້ ຄືມາແຮ່ນເອົາແຮ່ນເອົາແທ້? ຈັບຈາມເອັນ. ໂອ້ຍ ຊິແຮ່ນໄດ້ຈາມເອັນ ເອົາເຂົ້າໃຫ້ຫຼາຍໆເນາະ ເອັນມັນກິນຍຳຍາໄດ້ເອັນ ໃຊ່ປະ? ຫາກະໜຶ້ງສຸກບໍ່ນີ້? ປາດໂທ້ ໂອ້ຍ ເຂົ້າຍັງຮ້ອນໆ ທຸກຄົນ ສາຍຟ້າເຮັດແລ້ວ ສາຍຟ້າ. ອ້າຍຈະມາຊ່ວຍເດ້. ຮະ? ໜຶ້ງແຕ້ມມາເມື່ອ ຮະ? ມາເຊົ້າໜຶ້ງເຂົ້າ ມາຊ່ວຍໜຶ້ງເຊົ້າໄວ້. ຄັນມາຕອນແລງນີ້? ມາຕອນແລງ ຕອນແລງ. ອັນນີ້ບອກເພິ່ນວ່າໜຶ້ງເຂົ້າແດ່ເດີ ສາຍຟ້າຊິມາກິນນຳວ່າຊັ້ນ ຫິວເຂົ້າເລີຍວ່າ ກໍເລີຍພາກັນກິນແຕ່ຢູ່ທາງພຸ້ນ. ວ່າແລ້ວ ຢູ່ທາງມາພຸ້ນແຫຼະ ກາງປ່າພຸ້ນແຫຼະ ພາກັນກິນກາງປ່າເລີຍ. ເຮັດແນວໃດຊະ ມັນຫິວເຂົ້າແລ້ວເດ້ຊະ ກິນກ່ອນແຫຼະ. ຊິໄປຕອນແດດໆນີ້ໄປຊື້ນະ ໃຫ້ພັກກ່ອນແດ່ ຫາກໍມາຮອດ. ມາພັກກໍພັກ. ອີ່ຕົນແດ່ເນາະ ສາຍຟ້າອີ່ຕົນຢູ່ເພິ່ນວ່າ. ຢູ່ໃສແມວເຈົ້າເດ້ ໄປໃສລະ? ຈັກມັນຫາຍໄປໃສ ເຈົ້າຢ່າເຝົ້າມັນ. ເອີຍ ບໍ່ເຫັນເລີຍເນາະ. ຮະ? ກະຊັ້ນມັນຊິມາຍາດເຈົ້າບໍ່? ແມ່ນແລ້ວ. ເບິ່ງຊິເອີ້ນມັນມາກ່ອນ. ແມວ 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 ເອີ້ນດັງບໍ່ໄດ້ ຢ້ານມັນມາ. ເກືອມັນແລ້ວບໍ່? ມັນໄປຫາບໍ່ນົງບໍ່ຈັກ. ຫຍັງແຕ່ວ່າ ມັນກິນຂອງກິນເຮົາມັນກໍມາ. ໄດ້ເກີຢູ່ບໍ່ເຊົ້ານີ້? ເກືອ. ຍັງແຕ່ຕອນແລງພຸ້ນແຫຼະເນາະ. ຄັນບໍ່ເກືອມັນ ມັນແລ່ນມາໂລດນີ້ເນາະ. ນັ້ນໃຊ່ຍັງບໍ່ແລງ. ຫຶ? ນອນໃສ? ບ່ອນເກົ່ານີ້ແຫຼະ. ບ່ອນເກົ່າບ່ອນເດີມ ຂໍແຕ່ຢ່າມີຍຸງ. ຍຸງເພິ່ນຫຼາຍເນາະ. ແລ້ວຄັນໄອ້ມີບໍ່ນອນເລີຍ ໄອ້ມີບໍ່ນອນກໍນອນຫ້ອງເຮົາກໍໄດ້. ເຈົ້າເດ້ຊະ? ນອນອາສາມກໍໄດ້ຫ້ອງເຮົາ. ບ່າວນົງເດ້ຊະ? ນົງນອນ ເຈົ້ານອນອາສາມເລີຍ. ໂອ້ ອາສາມເລີຍ ແປເລີຍສາຍຟ້າ. ແປ ເອົານອນຂວ້າງເດ້ ເຕັງໄວ້ເລີຍ ໝຸ່ນອຸ້ຍປຸ້ຍເລີຍເພິ່ນ. ຢ້ານເຈົ້າແຫຼະ ຢ້ານເຈົ້າຕົກຕຽງ. ເດັກຂວາງນີ້. ພໍດີ ແຕ່ຢ່າງນ້ອຍຕົກໄດ້ນີ້ ເຄີຍຕົກໄດ້ນີ້ ໜ້າຜາແຕະເລີຍ. ຕົກລົງແລ້ວເອົາອັນນີ້ລົງກ່ອນເດ້ ແຕະເລີຍຢູ່ນີ້ ນີ້ກັບຢູ່ໃນງ່ອນນີ້ແຕະເລີຍ. ໂອ້ຍ ສູງໄດ໋ ນອນເຕັງຕະກີ້ກໍຊິສ່ຳຕັ່ງນີ້ແຫຼະ ສູງ. ຍັງຕ່ຳໜຶ່ງຕຽງເຮົາ. ຈັກໄປຕົກແນວໃດ ແຕ່ວ່າຫົວກະແຕກ ຄິ້ວນີ້ກະແຕກ. ໂອ້ຍ ວ່າເຈັບແລ້ວນະ. ມັນຊິນະ ມັນສະໝຸງເຮົານີ້ມັນຊິ ຮີດຊິບໄວ້ ແລ້ວກໍມັນບໍ່ຕົກຕິເນາະ. ບໍ່ຕົກ ນ້ຳໜັກເຮົາໄດ້. ສາມຄົນເນາະ. ໂອ້ຍ ຊິໄດ້ນອນຢູ່ບໍ່ສາມຄົນ? ໂອ້ຍ ນອນພື້ນດີກວ່າ ປູຜ້າຫົ່ມເອົາ. ບໍ່ໄດ້ ເນາະ. ແລ້ວກໍກາງມຸ້ງໂກບນ້ອຍເດ້. ຄົນໜຶ່ງເນາະ. ບຸນທະວີເດ້ຊະ? ຫ້ອງເບີດ. ມີມຸ້ງຕ່າງຫາກບໍ່? ໂອ້ ອັນມຸ້ງກວາງເດ້. ມຸ້ງໂກບເນາະ. ມັນກະຊິກາງມຸ້ງໄດ້ໃນລະດັບໜຶ່ງແຫຼະເນາະ. ນອນພໍດີ ມຸ້ງກວາງນະ. ພໍດີ ຄັນເດັກນ້ອຍສ່ຳເຈົ້າຫາພໍດີ. ເຈົ້າກໍນອນອອກມາ ນອນຄົດໄວ້ເນາະ. ວ່ານອນຄົດເອົາ ກາງມຸ້ງ ມຸ້ງນ້ອຍເດ້. ເອົາ ພີ່ນ້ອງ ສ່ຳນີ້ແຫຼະ ໃຫ້ນ້ອງເພິ່ນກິນເຂົ້າກິນປາກ່ອນ. ມາ ອີ່ມແລ້ວ ຍັງອີ່ມໄວແທ້. ຍັງບໍ່ທັນໄປຊື້ເດີ ໃຫ້ແດດບົດກ່ອນເດີ ໃຫ້ສະເໝີຍກ່ອນ ເມົາແດດແລ້ວສະພາເອີຍ. ມາຕັ້ງວ່າບັກໄກ່ ເຍົາແດດເລີຍດຽວນີ້. ເອົ້າ ຈົບພຽງສ່ຳນີ້ພີ່ນ້ອງເອີຍ. ໂດຍ ໂດຍ ໂດຍ. ເອົ້າ ກິນນ້ຳກິນໃນເສຍນ້ອງສາຍຟ້າເອີຍ. ດຽວເຮົາຈຶ່ງມາໂອ້ລົມຖາມຂ່າວຖາມຂ່າວກັນໃໝ່ເນາະ. ເຮັດພາລະກິດອີ່ຫຍັງກໍລໍຮັບຊົມເບິ່ງ ຊ່ອງບ່າວບີ ຊ່ອງບ່າວນົງ ຊ່ອງບ່າວບ້າງ ພີ່ນ້ອງເນາະ. ລໍຕິດຕາມເປັນກຳລັງໃຈໃຫ້ແຕ່ເຮົາແດ່ ຈັ່ງຊິໄດ້ຖ່າຍທອດວິຖີຊີວິດ ຖ່າຍຄລິບນ້ອງສາຍຟ້າ ນ້ອງບຸນທະວີ ພໍ່ແມ່ພີ່ນ້ອງ. ບັນຍາກາດມື້ນີ້ກໍຄືເຮົາເຫັນນີ້ແຫຼະເນາະ ແດດແຈ້ງແປ້ງເລີຍພີ່ນ້ອງເອີຍ. ເອົາ ຈົບພຽງສ່ຳນີ້ເດີພີ່ນ້ອງ. ຂອບພະຄຸນເບິດທຸກຄົນທີ່ຮັບຊົມ ແລະ ຕິດຕາມຕະຫຼອດມາພີ່ນ້ອງເອີຍ. ນີ້ເຄື່ອງເພິ່ນກໍຕາກໄວ້ນີ້ ພໍ່ແມ່ພີ່ນ້ອງເນາະ. ເພິ່ນຕາກເຄື່ອງໄວ້ຢູ່ທາງນີ້ນະ. ພຸ້ນ ເຂົາຕັດອ້ອຍທາງພຸ້ນກໍແລ້ວໝົດແລ້ວພີ່ນ້ອງເອີຍ. ເອົ້າ ບ່າວບ້າງມາມື້ນີ້ກໍຄືຮູ້ຈັກກັນນັ້ນແຫຼະເນາະ ຊິມາເຮັດຫຼັງຄາເພິ່ນ ຊ່ອຍເພິ່ນໃຫ້ມັນແລ້ວຊະເນາະ. ບາງທີເຮົາໝົດເງິນຊື້ນ້ຳເມິກນ້ຳມັນແລ້ວ ເຮົາຊິບໍ່ໄດ້ມາເດ້ພີ່ນ້ອງເອີຍເນາະ. ຕອນນີ້ເຮົາຍັງພໍມີເງິນຊື້ນ້ຳມັນຢູ່ເລັກໆນ້ອຍໆເນາະ ພໍຊິໄດ້ມາຢູ່ຈັກມື້ຈັກສອງມື້ນີ້ແຫຼະ. ກໍຊື້ຂອງຢູ່ຂອງກິນມາສູ່ກັນກິນແດ່ ບາງເທື່ອກໍໄດ້ເນາະ. ເອົາ ທາງວິດີໂອໜ້າເດີພີ່ນ້ອງເດີ. ກໍຂອບພະຄຸນເບິດທຸກຄົນນະ. ຄລິບນີ້ກໍສັ້ນໆແດ່ທຸກຄົນເນາະ ເອົາແບບລຽວໆເລີຍ ບ່າວບ້າງກໍໄດ້ມາຮອດແລ້ວກະຖ່າຍຄລິບນ້ອງສາຍຟ້າເລີຍເນາະ ນ້ອງບຸນທະວີເລີຍ ຢ້ຽມຢາມຖາມຂ່າວກັນ. ບໍ່ໄດ້ມາຕັ້ງວ່າມື້ໜຶ່ງ ພໍ່ແມ່ພີ່ນ້ອງເອີຍ. ຄາບໜຶ່ງເນາະ ຄາບເຊົ້າ ຄາບແລງກໍໄດ້ມາຄືເກົ່າພີ່ນ້ອງເນາະ. ເອົ້າ ສະຫວັດດີເບິດທຸກຄົນເດີພີ່ນ້ອງເດີ. ໄປກັບກ່ອນເດີບັດນີ້. ແມ່ນໆ ຈົບໄວ້ພຽງສ່ຳນີ້ເດີ. ດຽວລໍຕິດຕາມເບິ່ງວິດີໂອຕໍ່ໄປພີ່ນ້ອງເອີຍ. ບ້ານສາຍຟ້າ ບ້ານບຸນທະວີເນາະ. ໃຫ້ກຳລັງໃຈບ່າວບ້າງແດ່ເດີພີ່ນ້ອງ.